ບສະບາຍດີ ສະບາຍດີ ແລະ ສະຫວັດດີເນາະ ຍາມເຊົ້າໆ ຕອນນີ້ ໄປຫຍັງແມ່ເຖົ້າ? ໄປຫາເຫັດ ພາກັນໄປຫາເຫັດເນາະ ໄປຫາເຫັດ ເຂົ້າໄປຫາເຫັດຂົມເນາະ ພໍ່ແມ່ພີ່ນ້ອງ. ນ້ອງຕຸນແດ່ ແມ່ເຖົ້າແດ່. ໄປຕອນເຊົ້າ ຫາພໍໄດ້ແກງເນາະ ວ່າຊິມີຢູ່ບໍ່? ຝົນກໍບໍ່ຕົກຫຼາຍມື້ເນາະ ແມ່ເຖົ້າເນາະ. ຫຼາຍມື້ເດ້ ມັນແຫ້ງ ມັນແຫ້ງ. ມື້ຄືນນີ້ກໍໄດ້ ເຂົ້າໄປໄຖນາ. ເອີ ໄດ້ບໍ່? ໄດ້ແລ້ວ ວ່ານີ້ແຫຼະ ເຂົາໄມ່ໄປ. ພຸ້ນເນາະ ມາຫາເຫັດ ພາກັນມາຫາເຫັດ ເຫັດຂົມກັບແມ່ເຖົ້າ. ໜອງໂຕນີ້ ໜອງໂຕນີ້ແລ້ວ ນີ້ ເອີ ມັນມີປາຄໍ່ນະ. ຕຸນກໍຫວ່ານແຫເປັນບໍ່ຕຸນ? ນີ້ນ້ອຍໆ ແນ່ໆ ນີ້ມີເບິດແຫຼະປາຄໍ່ເນາະແມ່ເຖົ້າ. ເຈົ້າລຸກກັນຂວັດຖ່ານແຕ່ເດິກພຸ້ນບໍ່ແມ່ເຖົ້າ? ເອີ ກາງຄືນນີ້ແມ່ນແອນນາແຫຼະເນາະ ໄປຖົມຖ່ານຖົມຫຍັງ ຕົບຖ່ານ. ເອີ ສະເພາະເພິ່ນຫິວນອນ. ຕຸນກໍຊ່ອຍແມ່ມັນບໍ່ຕຸນ? ປ່ຽນກັນເນາະ. ວ່ານີ້ພີ່ຊະຜູ້ດີ ຜູ້ດີໄດ້ ຜູ້ດີໄດ້ທັນເຈົ້າ. ເອີ ໝານ້ອຍພາຈະໝ່ຳກໍເອົາມານຳເນາະ ສອງໂຕ ແລ້ວກໍໝູເດ້ງນຳນະ ໝູເດ້ງ ມາ ມາ. ຕຸນບໍ່ຄ່ອຍເວົ້າເນາະຕຸນ. ເຮັດຫຍັງກິນປາມື້ຄືນນີ້? ປີ້ງ ປີ້ງ ປີ້ງໃສ່ເກືອແຫຼະເນາະ. ປີ້ງໃສ່ເກືອ. ເອີ ຕອນນີ້ກໍພາກັນແປງຮ່າງ ແມ່ເຖົ້າກໍມັດຜ້າຂະມ້າ ນ້ອງຕຸນຮອດແລ້ວເນາະ ຮອດປ່າເຫັດແລ້ວ. ເຈົ້າຫຼານໃຫຍ່ເພິ່ນຢູ່ເຮືອນເນາະ ພັກຜ່ອນ ແລ້ວກະມ້ຽນເຮືອນມ້ຽນຊານເນາະ ຊັກຜ້າ. ນີ້ເນາະ ປ່າເຫັດ ຕົ້ນວິກ. ອ່ະ ເຂົ້າ ແມ່ເຖົ້າ ບັດນີ້ ເຂົ້ານີ້ເດີ ເຮົາເຂົ້ານຳກັນນີ້ແຫຼະ ເອີ້ນໃສ່ກັນດຸໆເດ້. ເອີ ເອີ ຄ່ອຍໆ ໄປທາງຂ້າງກັນນີ້ແຫຼະ. ມາ ມາ ພໍ່ແມ່ພີ່ນ້ອງ ຮອດປ່າແລ້ວ ເຂົ້າຫາເຫັດກ່ອນເນາະ. ມັນຢາກຫົກໜ້ອຍໜຶ່ງນະແມ່ເຖົ້າ. ເຫັດຫຍັງນີ້ແມ່ເຖົ້າ? ນີ້ ກິນບໍ່ໄດ້ເນາະ. ຈັກແຫຼະ ເຮົາບໍ່ຮູ້ວ່າເຫັດຫຍັງ. ຈັກເຫັດ ກິນບໍ່ໄດ້ເນາະ. ຫາເຫັດກ່ອນເນາະ ພໍ່ແມ່ພີ່ນ້ອງ ຕອນນີ້. ເຫັນບໍ່ເຫັດນະແມ່ເຖົ້າ? ຫາເຫັດໄດ້ບໍ່ຮອດ 10 ດອກເນາະແມ່ເຖົ້າ. ມັນມືດ. ໄດ້ຜູ້ສີ່ຫ້າດອກ ສີ່ຫ້າດອກ. ໄປເບິ່ງທາງໜ້າເນາະ. ຫັ້ນເດ້ ປ່າວິກຕົວນັ້ນເນາະ. ໄດ້ບໍ່ໄດ້ເຮົາກໍຄ່ອຍຍ່າງເມືອເນາະ. ເອີ ມື້ໄດ້ບໍ່ໄດ້ກໍມື້ ຢ້ານມັນຢາກອອກ ຢ້ານມັນຢາກໝົດເນາະ. ມັນເມັດ ຢ້ານມັນຢາກ ປົກກະຕິມັນເຕັມເລີຍຢູ່ໃນແຖວກອງ. ຮົາວ່າມັນເລີ່ມ ເຫັດປວກເລີ່ມຊິອອກໄປແລ້ວນີ້ ຄັນມັນໝົດ. ເປັນຈັ່ງໃດນ້ອງຕຸນ ເມື່ອຍບໍ່? ຍຸງຫຼາຍ ເຂົ້າໄປແມ່ເຖົ້າແຮງບໍ່ເຫັນຮຸ່ງເລີຍ. ມັນມືດເດ້ ດົງໃຫຍ່. ເຫັນບໍ່ ເມຍເຮົາເລາະແຕ່ທາງກາງພຸ້ນໃດ ສາວລາຍໃຫຍ່ເລາະແຕ່ທາງກາງ. ເຮົາບໍ່ຢາກພາເຈົ້າເຂົ້າໄປເລິກ ຢ້ານຫຼົງແມ່ເຖົ້າເອີຍ. ໂອ້ຍ ຢ້ານຫຼົງ ມັນຫົກ. ມັນຫົກຫຼາຍ. ແມ່ເຖົ້າ ໄດ້ບໍ່ຖ້ວຍໜ້ອຍໜຶ່ງ? ນັບດອກໄດ້ເນາະນ້ອງຕຸນ. ນັບດອກໄດ້ຢູ່. ເບິ່ງດູຫາ. ໂອ້ ຮະ ໄປເມືອ ຂໍຍ່າງເມືອເນາະ. ເຮັດການໄດ້ໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ແມ່ເຖົ້າຄຳ ແລ້ວກະບ່າວຈຳມ່ຳແດ່ເດີ. ຕຸນ ໄດ້ເຫັດໜ້ອຍດຽວເນາະ. ໄປທົ່ວດົງແມ່ເຖົ້າ ບໍ່ໄດ້ຊ້ຳ. ແລ້ວຊິພາກັນມາສອນມື້ໃດເນາະແມ່ເຖົ້າເນາະ. ສອນໄດ້ລູກຮວກພໍດີ ຈັກມັນຊິມີຫຼືບໍ່? ຈັກແຫຼະ ຊິມີຫຼືບໍ່ລູກຮວກ. ອັນນີ້ນີ້ ຫາໂຕຕື້ນໆນະ ບໍ່ລົງເລິກ ເຮົາຢ້ານປີງ. ນີ້ໆເນາະ ນະ ເລິກບໍ່ແມ່ເຖົ້າເຈົ້າລົງແຕ່ກີ້? ບໍ່. ຫັ້ນເດ້ ຕື້ນບໍ່ນະ? ຕື້ນເດ້ ແຖວນີ້. ແຖວນີ້ໄດ໋. ພໍດີແຫຼະ ມື້ແລງແດດຮົ່ມໆແລ້ວຈຶ່ງມາສອນ. ຊິຂໍອະນຸຍາດນຳອາຈານ ນ້ອງທາງລຸ່ມມັນໄດ໋. ເຮົາວ່າບໍ່ເລິກເນາະ ຢູ່ນີ້ເນາະ. ມື້ແລງລອງມາສອນເບິ່ງ ຈັກມັນຊິມີຫຼືບໍ່ມີ ລອງເບິ່ງມື້ແລງ ແດດຮົ່ມໆກ່ອນ ພັກຜ່ອນກ່ອນ ເມື່ອຍຫາເຫັດເລີຍ ຍ່າງກັບໄປກັບມານີ້ 3 ຫຼັກແລ້ວນີ້ 3 ກິໂລແລ້ວ. ໄປ ເມືອແມ່ເຖົ້າ ຜົມຍາວ ດຽວອ້າຍຕັດຜົມໃຫ້ໝົດແລ້ວ ບໍ່ຕ້ອງໄປເສຍເງິນ. ເປັນກຳລັງໃຈໃຫ້ແມ່ເຖົ້າແດ່ເດີ ພໍ່ແມ່ພີ່ນ້ອງເອີຍ. ບ່າວຈຳມ່ຳກໍໄດ້ໜ້ອຍໜຶ່ງ ໄດ້ຜູ້ລະໜ້ອຍເຫັດເນາະ ມັນຢາກເບິດແຫຼະ. ຕອນແລງນ້ຳເພິ່ນມາສົ່ງໃຫ້ ສັ່ງນ້ຳໃຫ້ແມ່ເຖົ້າເນາະ. ມື້ວານນີ້ເພິ່ນກໍເບິດນ້ຳ ເພິ່ນແປງລົດ ໂທຫາເມື່ອກີ້ນີ້. ຕອນແລງໆເພິ່ນມາສົ່ງນ້ຳນີ້ເນາະ ໜ້າໂຮງຮຽນປະຕູໂຂງເນາະ. ທາງໄປເບື້ອງຊ້າຍກໍໜອງຜື ທາງໄປເບື້ອງຂວາບ່າວຈຳມ່ຳນີ້ກໍທາງເຮືອນບ່າວຈຳມ່ຳ ທາງໄປບ້ານທາດເນາະ. ຖືນ້ຳຜູ້ລະຕຸກໄປກິນ. ໂອເຄ ມາຮອດນີ້ບ່າວຈຳມ່ຳກໍຂໍຂອບບຸນຂອບຄຸນເນາະ ພໍ່ໆແມ່ໆ FC ທີ່ໃຫ້ກຽດຕິດຕາມບ່າວຈຳມ່ຳ ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາເນາະ ເພື່ອເປັນກຳລັງໃຈໃຫ້ບ່າວຈຳມ່ຳ ແລະກໍແມ່ເຖົ້າເນາະ. ຢູ່ດີມີແຮງເນາະ. ໄປແມ່ເຖົ້າ ສະບາຍດີ. ສະບາຍດີ. ເມືອຮອດເຮືອນຮອດຊານແລ້ວ ໂອເຄເນາະ. ໄດ້ຖ້ວຍໜ້ອຍໜຶ່ງກໍຊິແກງກິນເນາະ ຕົ້ມໃສ່ໃບມະຂາມອ່ອນແຫຼະ ພໍ່ແມ່ພີ່ນ້ອງເນາະ. ເຈີກັນຄລິບໜ້າເນາະ ພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ.